ທຸກໆຄົນ ມື້ນີ້ເຮົາກໍໄດ້ມາຊົມວິວທີ່ທຳມະຊາດສວຍງາມແຫ່ງຊຽງຂວາງກັນເນາະ. ມາເບິ່ງວ່າ ໂອ້ ຊຽງຂວາງນີ້ເປັນຈັ່ງໃດເນາະ ລອບໆວິວ ເຫັນກັນເລີຍເນາະ ພຸ້ນ ໂອ້ໂຫ ເນາະ ທຸກສາລະທິດ ທຸກສາລະແດນ ເພິ່ນວ່າເນາະ ງາມໆ ສວຍໆ ກັນໄປເລີຍພຸ້ນ ເມືອງຂອງຊຽງຂວາງເນາະ ມີຫຼາກຫຼາຍ. ມື້ນີ້ກໍຈະໄດ້ເຫັນກັນຫຼາຍສິ່ງຫຼາຍຢ່າງເໝືອນກັນເນາະ. ກໍມາກັນເດີທີມງານເນາະ ຫຼາກຫຼາຍຄົນ ກໍມີອາຈານບ້າງ ມີອາຈານເດ້ເນາະ ນີ້ອາຈານຄົນຫຼໍ່ ອາຈານຄົນຫຼໍ່ເນາະ ຂອງ IF3 ທີ່ປຶກສາເນາະ. ກໍມີ ຍັງມີອີກເນາະ ມີທ່ານແສງມະນີເນາະ ແລ້ວກໍມີທ່ານປະທານ ໂອ້ໂຫ ຫຼິ້ນກັນແບບໃຫຍ່ເລີຍເນາະ. ຕອນນີ້ໄປເນາະ ທີ່ຂອງເຮົານີ້ເຈົ້າ ມານີ້ເນາະ ມື້ນີ້ມາກໍຕ້ອງໄດ້ຂຶ້ນມາທີ່ເອີ້ນວ່າບ່ອນທີ່ສູງໆທີ່ສຸດ ຈຸດສູງສຸດຂອງຊຽງຂວາງ ໄດ້ເບິ່ງໄດ້ຊົມກັນ. ເອົ້າ ກໍມີເດັກນ້ອຍຫຼາກຫຼາຍຄົນ ເບິ່ງກັນເນາະ ຫຼາກຫຼາຍ ທັກທາຍ ທັກທາຍ ທັກທາຍກັນໜ້ອຍໜຶ່ງ. ສະບາຍດີ ສະບາຍດີ. ໂອ້ ເຫັນບໍ່ ຫຼາກຫຼາຍຄົນເລີຍຢູ່ນີ້ເນາະ. ເອົາ ຄົນນີ້ອ້ວນໆເລີຍເນາະ ກໍຈະເຫັນກັນແບບນີ້ແຫຼະເນາະ. ນີ້ເປັນທຳມະຊາດ ທຳມະຊາດຂອງຊຽງຂວາງ ເຮົາເຫັນແບບນີ້ກັນເນາະ. ແລະກໍຢາກມານີ້ກໍຕ້ອງໄດ້ເດີນທາງມາພ້ອມກັນ ຫຼາຍໆທ່ານກໍຈະໄດ້ຮູ້ກັນວ່າ ການເດີນທາງນີ້ມັນບໍ່ມີມື້ສິ້ນສຸດເດີ. ການເດີນທາງຂອງເຮົາເນາະ ກໍຈະໄປກັນໄປທຸກສາລະທິດ ທຸກສາລະແດນ ໄປເບິດເນາະ. ມື້ນີ້ຂໍມີຄວາມຕ້ອງການໃຫ້ເຮົາລຸຍຢ່າງດຽວນະ ລຸຍຢ່າງດຽວ ເປັນທີມງານເນາະ ສູ້ຢ່າງດຽວ. ຕອນນີ້ມັນພ້ອມເລີຍນະ ພ້ອມກັນເລີຍເນາະ ມື້ນີ້ພ້ອມກັນເລີຍ. ເບິ່ງ ພີສ ຢ່າງເລີຍເນາະ ຢ່າງແຂງແຮງ ວ່າແບບນີ້ເລີຍເນາະ IF3 ຂອງເຮົາ. ນ້ອງກໍໃຫ້ທຸກຄົນເບິ່ງ ນີ້ຄື IF3 ເລີຍເນາະ IF3 ຈະໄດ້ໄປກັນເລີຍເນາະ ແບບນີ້. ໂອ້ ທຸກສາລະທິດ ຢ່າງວ່ອງໄວ ຄຶມ ເອົາແຄ່ນີ້ກ່ອນເນາະ ບ້າໆບ້ອງໆໄປກ່ອນເນາະ. ຕອນນີ້ຈະໄດ້ຖ່າຍຮູບລວມກັນກ່ອນ ກ່ອນຊິໄດ້ລົງພູກັນຕອນນີ້ເນາະ. ເອົາ ບາຍບາຍ ຕິດຕາມກັນອີກເນາະ ຜົນງານຄັ້ງຕໍ່ໄປ.